ກໍຄືໃຫ້ຜູ້ຊາຍສັກ ສັກລຸ້ງ ລຸ້ງສັກເຂົ້າໄຮ່ ແລ້ວກໍຜູ້ຍິງເປັນຜູ້ໃສ່ ແບບນີ້ແຫຼະທຸກຄົນ. ສັກແບບນີ້ແລ້ວກໍເຢັນເຫຼົ້າຂາວໄປພ້ອມເດ້. ໂອ້ ສະແດງວ່າມີສີ່ສາວ. ໂອ້ ຂໍ້ນີ້ ສາວມີສີ່ຫ້າສາວ ຫ້າສາວ. ລູກຊາຍມີບໍ່? ສະບາຍດີທ່ານຜູ້ຊົມທຸກທ່ານ, ຍິນດີຕ້ອນຮັບເຂົ້າສູ່ລາຍການວິຖີຄົນລາວທຸກຄົນ. ມື້ນີ້ບ່າວຄິງຍິນດີພາທຸກຄົນມາຮັບຊົມບັນຍາກາດໝູ່ບ້ານຊົນນະບົດກາງສາຍນ້ຳທຳມະຊາດ. ນີ້ເປັນບ້ານຂອນປຽກ ບ້ານຂອນປຽກທຸກຄົນ, ເມືອງໄຊຍະບູລີ. ເປັນໝູ່ບ້ານທີ່ມີເຂດແດນຕິດກັບເມືອງໄຊສະຖານທຸກຄົນ. ຕອນນີ້ບ່າວຄິງຢືນຢູ່ນີ້ ເຫັນວິວໝູ່ບ້ານທາງຫຼັງແບັກກຣາວນີ້, ບ່າວຄິງມາເປີດຄລິບທຸກຄົນ, ຈະພາທຸກຄົນໄປເບິ່ງບັນຍາກາດການສັກເຂົ້າໄຮ່ຂອງພີ່ນ້ອງຊົນເຜົ່າໄປ ຫຼື ຊົນເຜົ່າລາວໃໝ່ຢູ່ທີ່ເມືອງໄຊສະຖານ. ແຕ່ມາຮອດເຂດນີ້ແລ້ວ ວິວບ່ອນນີ້ຄື ສຽງລົດທຸກຄົນ, ວິວບ່ອນນີ້ຄືແຮງງາມ ງາມແຮງ ມັນແຮງງາມ. ກໍເລີຍອົດໃຈບໍ່ໄດ້ທີ່ຈະເປີດຄລິບຢູ່ບ່ອນນີ້ໃຫ້ທຸກຄົນໄດ້ເບິ່ງເນາະ. ດຽວຂ້າມໄປນີ້ຕື່ມໜ້ອຍໜຶ່ງ ບໍ່ຮອດຫຼັກ ເຮົາຈະຮອດເມືອງໄຊສະຖານແລ້ວທຸກຄົນ. ຄືບ່ອນນີ້ຄືງາມແຮງ, ດຽວໃຫ້ທຸກຄົນໄດ້ເບິ່ງເນາະ. ນີ້ເປັນບ້ານຂອນປຽກທຸກຄົນ, ໄດ້ຍິນສຽງນ້ຳບໍ່? ນ້ຳໄຫຼແຮງຫຼາຍຂະໜາດນີ້ ນີ້ເປັນຕົວໝູ່ບ້ານໃນຊົນນະບົດເທິງພູດອຍທຸກຄົນ. ນ້ຳໄຫຼນີ້ທາດໆໆເລີຍເນາະ. ບ້ານນີ້ຈະເປັນບ້ານໜຶ່ງທີ່ຍັງເປັນບ້ານຊົນນະບົດໃນປັດຈຸບັນເນາະທຸກຄົນ. ຈະເປັນບ້ານທີ່ປະຊາຊົນເຂົາເຈົ້າເຂດນີ້ ເຂົາເຈົ້າດຸໝັ່ນເລື່ອງການເຮັດຮົ້ວເຮັດສວນ, ປູກຝັງລ້ຽງສັດ, ຕິດພັນກັບການຄ້າຂາຍເຄື່ອງປ່າຂອງດົງ. ນີ້ເນາະ, ຍາມນີ້ກໍເປັນລະດູການເຮັດນາ ເຮັດສວນ ເຮັດໄຮ່ ປູກເຂົ້າ ປູກເຄື່ອງປູກຂອງຝັງທີ່ມັນເປັນລາຄາເນາະ, ສາລີ ເຂົ້າໂພດ ໝາກເດືອຍ ແລ້ວແຕ່ເນາະ. ນີ້ເປັນບ້ານຂອນປຽກ ເມືອງໄຊຍະບູລີ. ນີ້ເປັນນ້ຳຫ້ວຍທຳມະຊາດ. ນີ້ຈະມີຂົວຂ້າມເປັນຂົວເຫຼັກເດີທຸກຄົນ. ໂອເຄ ທ່ານຜູ້ຊົມເນາະ, ນັ້ນຈະເປັນຂ້າມໄປນີ້ ເຫັນປ້າຍບໍ່? ປ້າຍນັ້ນເນາະ, ຈະເປັນເມືອງໄຊສະຖານ ແລ້ວເປັນເຂດແດນເມືອງໄຊສະຖານເນາະ. ດຽວເຮົາໄປສຳຜັດວິຖີຊີວິດຂອງພີ່ນ້ອງຊົນເຜົ່າໄປ ທີ່ເຂົາເຈົ້າສັກເຂົ້າໄຮ່ເນາະ. ຕອນນີ້ 10 ໂມງແລ້ວທຸກຄົນ, ດຽວເຮົາຟ້າວໄປເນາະ, ດຽວເຂົາເຈົ້າຈະແລ້ວປະ. ໄປ ເພື່ອເປັນການບໍ່ເສຍເວລາ ເຮົາໄປກັນເລີຍເນາະ. ນີ້ທຸກຄົນ, ບ່າວຄິງເອົາລົດຈັກມາລຸຍ ລຸຍຄົນດຽວຄືເກົ່າເນາະ. ຝາກ FC ທຸກຄົນຕິດຕາມບ່າວຄິງເດີເນາະ, ບໍ່ໄດ້ລົງຄລິບດົນໆ ແຕ່ກໍຍັງລົງຄືເກົ່າຫັ້ນແຫຼະເນາະ, ອີງຕາມເວລາເດີທຸກຄົນ. ບໍ່ໄປໃສ, ບ່າວຄິງຍັງຢູ່ບ່ອນເກົ່າ ຍັງເຮັດຄືເກົ່າເນາະ, ຄົນຜູ້ເກົ່າເນາະ. ອ່ະ ໄປທຸກຄົນ. ນີ້ເປັນບັນຍາກາດການສັກເຂົ້າໄຮ່ຢູ່ທີ່ພີ້ແຫຼະທຸກຄົນ. ເຂດນີ້ເປັນເຂດບ້ານມີໄຊ ເມືອງໄຊສະຖານທຸກຄົນ. ອັນນີ້ພີ່ນ້ອງຊົນເຜົ່າລາວໄປກຳລັງສັກເຂົ້າໄຮ່ຢູ່ເທິງນາພູດອຍ. ນີ້ເປັນວິຖີຊີວິດທີ່ເຂົາເຈົ້າເຄີຍເຮັດກັນມາຕັ້ງແຕ່ພໍ່ແມ່ປູ່ຍ່າຕາຍາຍພຸ້ນເນາະ. ກໍຄືໃຫ້ຜູ້ຊາຍສັກ ສັກລຸ້ງ ລຸ້ງສັກເຂົ້າໄຮ່ ແລ້ວກໍຜູ້ຍິງເປັນຜູ້ໃສ່ ແບບນີ້ແຫຼະທຸກຄົນ. ສັກແບບນີ້ແລ້ວກໍເຢັນເຫຼົ້າຂາວໄປພ້ອມເດ້. ສາມເຂີຍ ສີ່ເຂີຍ. ໂອ້ ສະແດງວ່າມີສີ່ສາວ. ໂອ້ ພໍ່ນີ້ ໂອ້ ສາວມີສີ່ຫ້າສາວ. ຫ້າສາວ. ລູກຊາຍມີບໍ່? ຢູ່ໃນນີ້ມີສີ່ສາວ. ສີ່ສາວ. ໂອ້ ມີແຕ່ໄດ້ເນາະພໍ່ເນາະ ມີແຕ່ໄດ້ຄ່າແຕ່ງເນາະ. ຄ່າແຕ່ງເຂົາກໍວ່າ ກັບໄປໃຫ້ແບງທອງ ໃຫ້ມັນເນາະ. ກ່ອນນັ້ນແຕ່ຍັງເຄີຍຢູ່ທຽງ. ໂອ້ ມາພັກຜ່ອນລະທຸກຄົນ ສຸດແລ້ວກໍມາພັກຜ່ອນກ່ອນເນາະ ເອົາແຮງໜ້ອຍໜຶ່ງ. ໂອ້ ຄັກມື້ນີ້ອາກາດນີ້. ນີ້ຈະເປັນບ່ອນທີ່ຍາກເດ້ ເຈົ້າສັກເຂົ້າໄຮ່ລົງພູ ຕິດກັບນ້ຳຫ້ວຍ ເອົາແຮງກັນ ເອົາແຮງກັນ ແຕ່ລະຄອບຄົວ ຄອບຄົວມາເອົາແຮງ ແລ້ວກໍມາຕອບແຮງກັນຈົນແລ້ວ ຖືວ່າບໍ່ມີຈ້າງນະ. ນີ້ເປັນບັນຍາກາດການສັກເຂົ້າໄຮ່ລົງພູພີ່ນ້ອງ. ໃກ້ຈະແລ້ວແລ້ວ ຜູ້ແລ້ວແລ້ວກໍຍ່າງໜີ. ສັກຂຶ້ນພູໄປເນາະ ເມື່ອກີ້ສັກລົງພູ ບັດນີ້ສັກຂຶ້ນພູ. ຜູ້ບ່າວເລີຍ ຜູ້ບ່າວນີ້ວ່າສະໄດ ຜູ້ບ່າວນະ ຄອນບ່າວ ຄອນບ່າວບໍ່ນີ້? ໂອ້ ສະມອນ ພັດລົມມັນຕິດແກ້ມ. ໂອ້ ອັນນີ້ແມ່ນແນວປູກ ແນວເຂົາປູກ. ຄອນບ່າວເປັນຜູ້ສັກ ຄອນມອນເປັນຜູ້ໃສ່. ຄອງເຊັດອະເມຊິ ຄອງເຊັດອະເມຊິ ຄອງເຊັດອະເມຊິ. ຄອງເຊັດ. ໂອເຄ ທ່ານຜູ້ຊົມເນາະ ພາຍຫຼັງທີ່ເບິ່ງການສັກເຂົ້າໄຮ່ແລ້ວເນາະ ບ່າວຄິງເດີນທາງກັບບ້ານທຸກຄົນ. ນີ້ແຫຼະ ມາເອົາພາບໂຕໝູ່ບ້ານຊົນນະບົດໃນປັດຈຸບັນປີ 2026 ເນາະ. ມື້ນີ້ວັນທີ 24 ເດືອນ 5 2026. ນີ້ແຫຼະຄືບ້ານຂອນປຽດ ໝູ່ບ້ານຊົນນະບົດທາງພາກເໜືອເນາະ ຂອງລາວ ບ້ານຂອນປຽດ ເມືອງໄຊຍະບູລີທຸກຄົນ. ນີ້ມຸມຢູ່ໃກ້ໆເນາະ ບ່າວຄິງຊູມເຂົ້າໄປເນາະ ເປັນບ້ານເຮືອນຊົນນະບົດແບບດັ້ງເດີມທຸກຄົນ. ແລ້ວກໍຕອນນີ້ມີການພັດທະນາຫຼາຍເຕີບແລ້ວເນາະ. ໂອເຄ ທ່ານຜູ້ຊົມ ຖືວ່າບັນຍາກາດທີ່ບ່າວຄິງພາທຸກຄົນໄປເບິ່ງໄປສຳຜັດ ໃຫ້ທຸກຄົນໄດ້ຮູ້ໄດ້ເຫັນກ່ຽວກັບການສັກເຂົ້າໄຮ່ຂອງພີ່ນ້ອງບ້ານມີໄຊ ເມືອງໄຊສະຖານ ແຂວງໄຊຍະບູລີເນາະ. ນັ້ນກໍເປັນບັນຍາກາດທີ່ເຂົາເຈົ້າເຄີຍເຮັດກັນມາຕັ້ງແຕ່ພໍ່ແມ່ປູ່ຍ່າຕາຍາຍ ເຄີຍເຮັດເຄີຍສອນລູກແບບນັ້ນເນາະ ຈົນມາຮອດ ດຽວນີ້ເຂົາກໍເລີຍສືບຕໍ່ເຮັດຕໍ່. ມັນກໍເປັນວິຖີຊີວິດທີ່ເຂົາເຈົ້າຕ້ອງໄດ້ເຮັດທຸກຄົນ. ຖາມວ່າເປັນຫຍັງຕ້ອງເຮັດໄຮ່ເຮັດຫຍັງ? ກໍອາຊີບເຂົາເຈົ້າເນາະ ເຂົາບໍ່ໃຫ້ເຂົາເຮັດນະເນາະ ເຂົາຊິເຮັດຫຍັງທຸກຄົນເນາະ. ອັນນັ້ນເຂົາເຮັດແບບນັ້ນ ເຂົາລຶ້ງມາແບບນັ້ນທຸກຄົນ. ຂໍຂອບໃຈສຳລັບ FC ບ່າວຄິງ ທີ່ຍັງບໍ່ລືມບ່າວຄິງ ເຂົ້າມາເບິ່ງເປັນກຳລັງໃຈໃຫ້ບ່າວຄິງທຸກຄົນ ແຕ່ຕົ້ນຈົນຈົບເນາະ. ດຽວບ່າວຄິງຈະລົງຄລິບສະໝ່ຳສະເໝີທຸກຄົນເນາະ. ທີ່ຫຼັງໆມານີ້ກໍເປັນນຳເວລາແດ່ ບ່າວຄິງກໍເລີຍເວລາບໍ່ພຽງພໍ ເຮົາຊິເຮັດຫຼາຍອັນແດ່ ບ່າວຄິງກໍເຮັດເພຈແດ່ທຸກຄົນ. ຖ້າ FC ທ່ານໃດທີ່ຍັງບໍ່ຮູ້ວ່າບ່າວຄິງເຮັດເພຈ ແລ້ວຝາກໄປຕິດຕາມແດ່ເດີນີ້ ບ່າວຄິງຈະຂຶ້ນເພຈຢູ່ນີ້ເນາະ. ເຂົ້າໄປຕິດຕາມເປັນກຳລັງໃຈໃຫ້ເນາະ. ບ່າວຄິງຈະລົງຕະຫຼອດເພຈນະເນາະ ເພາະວ່າເພຈມັນຈະເປັນຄລິບສັ້ນ ລົງ 25 26 ວິ 29 ວິ ຫຼືວ່າ 1 ນາທີຊີ້ ກໍເອົາເພງໂຕທີ່ມັນບໍ່ມີລິຂະສິດໃສ່ເນາະ. ຝາກທຸກຄົນໄປຕິດຕາມເປັນກຳລັງໃຈໃຫ້ອີກຕື່ມໜຶ່ງຊ່ອງທາງເດີທຸກຄົນເນາະ. ແລະ YouTube ບ່າວຄິງກໍຈະລົງຄືເກົ່າທຸກຄົນ. ກໍຕ້ອງຂໍໂທດນຳ FC ທີ່ລໍຄອຍໃຫ້ບ່າວຄິງລົງຄລິບເນາະ. ບ່າວຄິງກໍບໍ່ໄດ້ໄປໃສດອກ ແຕ່ກໍເຮັດຫຼາຍອັນ ຄົນຜູ້ດຽວເຮັດຫຼາຍອັນທຸກຄົນ ກໍເລີຍເວລາມັນອາດຈະບໍ່ພຽງພໍ. ແຕ່ຕໍ່ໄປຈະພະຍາຍາມເຮັດລົງໃຫ້ສະໝ່ຳສະເໝີຄືເກົ່າທຸກຄົນ. ສຳລັບຄລິບນີ້ ບ່າວຄິງຂໍຈົບຄລິບສ່ຳນີ້ເນາະ. ດຽວເຈີຄລິບຕໍ່ໄປທຸກຄົນ ວ່າບ່າວຄິງຈະໄປຖ່າຍຄອນເທັນຢູ່ໃສ ຫຼືວ່າໄປເຮັດກິດຈະກຳຢູ່ໃສ ຝາກທຸກຄົນຕິດຕາມເດີ. ສຳລັບມື້ນີ້ສະບາຍດີເນາະ.